ບາຍດີທຸກໆຄົນ, ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳຢາພື້ນເມືອງປະຖົມບູຮານເຮົາ ຈະໃຊ້ກັນຕັ້ງແຕ່ບັນພະບຸລຸດເຮົາມາ, ຊິມາແນະນຳປະດົງໄພພີ່ນ້ອງ. ເຄືອປະດົງໄພນີ້ເດີ, ລັກສະນະໃບມັນກໍເດີພີ່ນ້ອງເດີ. ໃບປະດົງໄພກໍໃບຢາກສີມົນໆ ຢາກຄືໃບໄມ້ຄຳພີ້ ຢາກຄືໃບໄມ້ອັນປະດົງແດງ ແຕ່ບໍ່ແມ່ນເດີພີ່ນ້ອງເດີ. ອັນນີ້ເພິ່ນຊິເປັນເຄືອເດີ, ປະດົງໄພໃນຊະນິດນີ້ຊິເປັນເຄືອເດີພີ່ນ້ອງເດີ. ນີ້ເດ້ ເຄືອກໍຊິເປັນໜາມແບບນີ້ແຫຼະພີ່ນ້ອງເອີຍ. ນີ້ ເປັນໜາມລາມຂຶ້ນມາແບບນີ້ ນີ້ເດ້ ຊິເປັນຕິ່ງເປັນໜາມເດີພີ່ນ້ອງເດີ. ເປັນໜາມລາມຂຶ້ນມາເດີພີ່ນ້ອງເດີ. ສັບພະຄຸນຄຸນປະໂຫຍດເພິ່ນກໍດີຫຼາຍຢ່າງເດີພີ່ນ້ອງເດີ. ຜູ້ໃດຊິເຈັບຂໍ້ເຈັບແຂ້ວ ນີ້ ນີ້ ເຈັບຂໍ້ເຈັບເສັ້ນ ຮ້ອນ ເຈັບຮ້ອນແສບ ເຈັບຮ້ອນແສບ ນຳຕົນນຳໂຕ ນຳແຂ້ງນຳຂາເດີພີ່ນ້ອງເດີ. ນີ້ແຫຼະ ເອົາປະດົງໄພນີ້ແຫຼະໄປຕົ້ມກິນແນວລະກຳມື. ສ່ວນປະສົມຂອງເພິ່ນກໍມີສ່ຽວຫາງນາກ ມີເຄືອໝາກເມື່ອຍເດີພີ່ນ້ອງເດີ, ມີເຄືອຕາປາໃສ່ກັນເດີພີ່ນ້ອງເດີ. ເອົາມາຕົ້ມກິນແນວລະກຳມືເດີພີ່ນ້ອງເດີ. ເອົາປະດົງໄພໃສ່ນຳ. ຜູ້ໃດເປັນປະດົງ ເປັນເຈັບແສບຮ້ອນ ນຳແຂ້ງນຳຂາ ນຳຕົນນຳໂຕເຮົາ ເອົາໄປໃສ່ໂລດເດີພີ່ນ້ອງ. ໂອ້ຍ ເຫຼື້ອມຕາເວັນພີ່ນ້ອງເອີຍ. ນີ້ ຜູ້ຂ້າມາແນະນຳໃຫ້ຮູ້ຈັກ ເອົາໄປເຮັດຕາກແຫ້ງກໍໄດ້ ເອົາໄປສົດໆ ໃໝ່ໆ ກໍຕົ້ມສົດໂລດເດີພີ່ນ້ອງເດີ. ຕົ້ມສົດໃສ່ກັນ ກິນໂລດແຫຼະ ເຊົ້າ ທ່ຽງ ແລງ ກ່ອນອາຫານເດີພີ່ນ້ອງເດີ. ເອົາໄປກິນໂລດເດີ ສັງເກດເດີໃບເດີ. ເອົາໄປຕົ້ມກິນປະຈຳຈັກສີ່ຫ້າມື້ລຽນກັນ. ຖ້າວ່າມັນຖືກ ມັນກໍຊິຮູ້ຈັກດອກອາການ. ຖ້າມັນຖືກ ຜູ້ບາງຄົນກໍຊິຮູ້ຈັກແຕ່ມື້ຕະບິດພີ້ລະ ມັນຊິເຈັບ ຊິປວດ ຊິຮ້ອນ. ຜູ້ບາງຄົນກໍ ບາງຄົນມັນກໍດີໄປເລີຍ ຫາຍໄປເລີຍ. ມັນຫຼາຍລັກສະນະ ບໍ່ຄືກັນເດີພີ່ນ້ອງເດີ. ປະດົງໄພນີ້ຊິມັກຢູ່ນຳທາມເດີພີ່ນ້ອງເດີ ນຳທາມ ນຳເຫຼົ່າ ນຳໂຄກກໍຊິບໍ່ຫຼາຍທໍ່ທາມເດີພີ່ນ້ອງ. ນ້ຳມັກຖ້ວມມັກອັ່ງຫັ້ນລະ ເນີ້ຍ ໃບລະຄືໃບຄຳພີ້ ຄືໃບປະດົງແດງ ແຕ່ວ່າເພິ່ນເປັນເຄືອເດີພີ່ນ້ອງເດີ. ສັງເກດເດີ ເອົາ ບ່າວຖາວອນມາແບ່ງປັນໃຫ້ຮູ້ຈັກ. ຖ້າຜູ້ໃດເຫັນຢູ່ໃສ ທ້ອງຖິ່ນໃດກໍເອົາມາກິນມາໃຊ້ເດີພີ່ນ້ອງເດີ. ແກ້ປວດ ແກ້ເຈັບ ແກ້ຮ້ອນ ອັນນີ້ປະດົງໄພນີ້ເດີພີ່ນ້ອງເດີ. ນີ້ແຫຼະ ສັງເກດເດີພີ່ນ້ອງເດີ. ສັງເກດເພິ່ນຊິເປັນໜາມແບບນີ້ແຫຼະ ໃບກໍຊິແບບນີ້ແຫຼະເດີພີ່ນ້ອງເດີ. ເອົາ ກິນແລ້ວລະກໍຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ສາທຸ.